ເອົາມາ ໂດຍ ເອົາມາຢູ່ສີ່ແຜ່ນ ປ່ຽນສີ່ ບານໃຫຍ່ ສີ່ໃບ ສອງ ແຕ່ວ່າບານພັບນຳຫຼັງເດີ ຮ້ານເພິ່ນບໍ່ມີ ຊິຊື້ຮ້ານຫວຽດພຸ້ນແຫຼະ. ໂອ້ ພໍ່ຕູ້ພໍ່ເພິ່ນໜຶ້ງເຂົ້າພີ່ນ້ອງເນາະ. ມີເງິນຈ່າຍເພິ່ນລະ ໃຫ້ເພິ່ນໄປຮັບຈ້າງນຳເພິ່ນຫັ້ນແຫຼະ ປະສົມເປົາປະສົມປູນຫັ້ນແຫຼະເນາະ. ໂດຍ ໄປບໍ່? ໄປ. 15,000 ເດ້. ໂດຍ. ປະມານ 10 ລ້ານ. ໂອ້ຍ ຕາຍແລ້ວ. 10 ລ້ານເນາະ ເພິ່ນຈຸບໜີ້ນີ້ພໍແຮງເນາະ. ໂດຍ ພໍແຮງແລ້ວ ຈັກຫຼັງຄາເຮືອນເລີຍ. ໄປປະສົມກອງສົມປູນເນາະ. ໂດຍ ຂອບໃຈເດີປ້າລຸງ ທີ່ມາຊ່ອຍ. ໂດຍເນາະ ຂອງບ່າວສອນ. ກະຂອບຄຸນປ້າລຸງທີ່ມາຊ່ອຍທຸກຢ່າງ. ໂດຍ. ເຮັດເຮືອນໃຫ້ກັບບ່າວສອນ ກໍຂອບໃຈຫຼາຍໆເດີປ້າລຸງ ຂໍໃຫ້ຢູ່ດີ. ເນາະ ພີ່ນ້ອງເນາະ ຟ້າມືດຄຶ້ມ ເຜືອກຫຼັ່ງໄຫຼໂຮມອີກຄືເກົ່າມື້ນີ້ເນາະ ຢູ່ທາງບ້ານສະແລວເດີພີ່ນ້ອງເອີຍເນາະ. ມື້ນີ້ກະຊິເຂົ້າມາຊື້ອຸປະກອນກໍ່ສ້າງເພີ່ມເຕີມບານປະຕູເນາະ ໃຫ້ທາງບ້ານນ້ອງສອນເພິ່ນ ເພາະວ່າມື້ວານນີ້ເນາະ ງານເພິ່ນຄືບໜ້າໄປຫຼາຍອີ່ຫຼີເນາະ. ເຮົາກັບມາລອບນີ້ເນາະ ລອບໜ້າໜ້າຊິຮຽບຮ້ອຍພີ່ນ້ອງເນາະ. ເອົ້າ ກ່ອນອື່ນກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນເຄີຍຫຼ້າອີກຄືເກົ່າເນາະ. ມື້ນີ້ເນາະ ມາຢູ່ທີ່ເຮືອນພໍ່ບ້ານ ຫຼືວ່າເຮືອນນາຍບ້ານ ຊິມາສັ່ງວົງກົບມື້ນີ້ພີ່ນ້ອງເນາະ. ເນາະ ມີບໍ່ພີ່ນ້ອງເນາະ? ເອົາ ໂຍເອງກໍໄດ້ດອກ. ໂດຍ ມີແຕ່ໃບປະຕູພີ່ນ້ອງເນາະ ຫຼາຍຂະໜາດ ກອງເກັ່ງເພັງຢູ່. ເພາະວ່າທຸກເດືອນເຂົາພັກວຽກເດ້. ອໍ 550,000 ໂຕນີ້ເນາະ ແມ່ນບໍ່? 550,000 ຫຼື 500,000 ນີ້. ໂອ້ ໃບບັກໃຫຍ່. ໂດຍ ໂດຍ ຮຶບ ແປັບໜຶ່ງເດີຕຸກເດີ. ເອົ້າ ໄດ້ນະ ເຫຼືອອີກອັນໜຶ່ງ ເຂົ້າກ້ອງກ່ອນ ຮຶບ. ທຸກເດືອນກໍຕ້ອງພັກແບບນີ້ ທຸກເດືອນພັກສາມມື້. ອັນນີ້ຄືຊິພັກຍາວຈັກໜ້ອຍຮອດພຸ້ນອີກ. ໜ້າຕ່າງສີ່ ກິນໄປກິນໄປ. ວ່ານ້ອຍນີ້ສີ່ບໍ່ ວ່າຜັກຍັງບໍ່ໄດ້ເອົາມາເລີຍ. ປູບໍ່ປະຕູ ບານພັບບໍ່ມີໜ້ອຍເນາະ ເພິ່ນບໍ່ໄດ້ເອົາມາ ຍັງບໍ່ທັນເອົາມາຢູ່ ໄປສົບກັບເພິ່ນປິດຮ້ານເນາະ ເພິ່ນສິ້ນເດືອນແລ້ວ ເພິ່ນພັກສາມມື້ເນາະ ໃຫ້ລູກນ້ອງເພິ່ນ ເອົາ ໄດ້ມາ ກົບໃຫຍ່ສອງເນາະ ໃບປະຕູນ້ອຍສີ່ເນາະ ໃບປະຕູປອກຢ້ຽມກັບໃບປະຕູໃຫຍ່ ໂອ້ ໄມ້ງາມນຽນດີເດ້ນີ້ ໄມ້ຫຍັງນັ້ນ ເອົາ ອຸປະກອນກໍ່ສ້າງເພິ່ນກໍຊິມາເອົານີ້ແຫຼະເນາະ ຊ່າງກໍໄດ້ ພໍດີລວມແລ້ວກໍຈ່າຍຄ່າໄມ້ ໄມ້ທີ່ຊ່າງມາເອົາໄປຕິດລໍຖ້ານັ້ນເນາະ ກໍຈັກເທົ່າໃດເນາະ ທາງປ້າບຸນກັບທາງລຸງຈັນເພິ່ນ ຟັງເບິ່ງຄືວ່າງົບບໍ່ພວງບໍ່ພໍພີ່ນ້ອງເນາະ ຫຼາຍແລ້ວຄືຊິບໍ່ພໍ ກໍຄືຊິຂາດເຫຼືອແດ່ພີ່ນ້ອງເນາະ ໄປຈຸກ່ອນແປ້ນຫົກແຜ່ນ ແລ້ວກໍໄມ້ສີ່ແປ້ນຫົກໂຕ ກະບອກ 10 ກ້ອນ ມາເອົາ 12 ນີ້ ປູນຂຽວສາມເປົາ ແລ້ວກໍປູນແດງສອງ ໂດຍ ຕະປູໂລໜຶ່ງ ແລ້ວກໍໄມ້ສີ່ແປ້ນອີກ 10 ໂຕ ໂດຍ ກຳລັງໃນລ່າສຸດ ແລະພີ່ນ້ອງເນາະ ພໍ້ກັນ ບໍ່ພໍ ບໍ່ພໍບໍ່ ເພາະວ່າສ້າງມາເພີ່ມອີກ ກໍພໍລວມມາລວມກັນ ໄປແລ້ວຢູ່ 11,000 ເນາະ ໂດຍ ຊື້ຕົວນີ້ໄປອີກ 2 ລ້ານ 2 ລ້ານກໍ 4,000 ປາຍ 4,000 ບໍ່ ປະມານ 3,000 ປາຍ ພໍແລ້ວພີ່ນ້ອງເອີຍ 2 ລ້ານ 3,174 ບາດ 3,174 ບາດ 2 ລ້ານເນາະ ບວກກັນກະດຽວ 3,143,500 ບາດ ພໍດີເບິດເລີຍຂອງບໍ່ຈັນ ຮຽບຮ້ອຍພີ່ນ້ອງເນາະ ເອົາ ອັນນີ້ ເອົາ ບາດນີ້ເປັນຈັ່ງໃດເນາະ 3,100,000 ເດ້ ເອົາ ງົບບໍ່ພໍແລ້ວຊັ້ນ ມາເນາະ ຂ້ອຍງົບສ່ວນທີ່ເຮືອນຄົວນີ້ 15,000 ຂ້ອຍອອກໄປແລ້ວ 4,000 ໂດຍ ເຫຼືອຢູ່ 11,000 ແລ້ວຂ້ອຍມາຊື້ຕົວນີ້ 3,174 ບາດ ກໍເຫຼືອຢູ່ 8,000 ທາງອັນ ທາງລຸງເດ້ຊັ້ນ ຂ້ອຍຢູ່ 8,000 ດຽວນີ້ 8,000 8,000 ບາດ ສອງແປດ 16 ຈ່າຍ ເຫຼືອຢູ່ 16,000 ອັນໂຕເພິ່ນຈ່າຍເບິດ ອັນເອົາໄປກ່ອນມື້ນັ້ນອີກນີ້ເນາະ ເບິດແລ້ວນີ້ ເງິນຄ່າຊ່າງເພິ່ນບໍ່ມີຊ້ຳໄດ້ບາດ ຮຽບຮ້ອຍພີ່ນ້ອງເນາະ ເອົາອີກແລ້ວ ລຸງຈັນອີກແລ້ວເນາະ ເອົາ ຈັ່ງໃດກໍ ເພາະວ່າເຮືອນຄົວເພິ່ນເຮັດ ເພິ່ນເຮັດມັນໃຫຍ່ເດ້ ມັນໃຫຍ່ແລ້ວກໍເຮັດມາດຕະຖານງາມດີ ໂດຍ ກໍຄືຊິໄດ້ກາຍເປັນເຮືອນນອນພຸ້ນແຫຼະເນາະ ຕາມເບິ່ງ ມັນບໍ່ແມ່ນເຮືອນຄົວເລີຍແຫຼະ ເປັນຫ້ອງນອນແຫຼະ ເອົາ ມາຮອດຈອດເຖິງແລ້ວພີ່ນ້ອງເນາະ ໄປລົງໄປເບິ່ງຊ່າງເພິ່ນດຳເນີນການກ່ອນພີ່ນ້ອງເນາະ. ເນາະ ທາງຊ່າງເພິ່ນກໍກົບໄມ້ເນາະ ເປັນຫຍັງເດ້ ຮຶບ ໂອ້ ລະໜຶ້ງເຂົ້າ ໂອ້ຍ ຮ້ອນໆໆ ໂອ້ເດ້ ນ້ອງສອນມາ ຮຶບ ເອົ້າ ມາແຕ່ໃສນ້ອງຊາຍ? ສະຫວັນເຂົາ ນ້ອງຫຼ້າ ສະບາຍດີເນາະ ນ້ອງຫຼ້າ ສະບາຍດີ ໂດຍ ເອົ້າ ເພິ່ນລົດໃຫ້ເຫຼືອຢູ່ 2 ລ້ານ ຍິ້ມແຍ້ມແຈ່ມໃສເລີຍເດ້ມື້ນີ້ເນາະ ໂດຍ ໄດ້ມາຮອດເຮືອນແລ້ວ ມາຮອດເຮືອນແລ້ວເນາະ ໂດຍ ມືຈົກມືຈັບ ລັອກກ່ອນ ເພາະວ່າມັນມີ ມັນມີ ມັນຍັງບໍ່ໄດ້ຄົບອີກ ປຶບ ໂອ້ຍ ພີ່ນ້ອງເອີຍ ຄືວ່າເປັນວ່າຕາຍເນາະ ໂດຍ ສະບາຍດີ ແຕ່ອອກກ່ອນແລ້ວກໍເລື່ອງຄ່າສ້າງກໍຕິດໄວ້ເນາະ ບໍ່ດອກ ລາວຊິໄດ້ເງິນດິນບຸນບັ້ງໄຟເດ້. ມີແຕ່ອາວຸດຊິລອງລົມນຳແມ່ເພິ່ນຫັ້ນແຫຼະ ເພາະວ່າງົບທີ່ ສັງກະສີເນາະ ງົບທີ່ ເລື່ອງເຮືອນໃຫຍ່ນະ ເລື່ອງນ້ຳປາແດ່ ອັນນີ້ມັນແລ້ວກ່ອນເນາະ ຈະເອົາແຕ່ເຮືອນຄົວຕົວມັນແລ້ວກ່ອນ ເພາະວ່າມັນຄາໄດ້ກະມັງແລ້ວ ດຽວຊິລອງໄລ່ເບິ່ງເນາະ ນຳບ່າວຈັນນີ້ ຕອນນີ້ຍັງເຫຼືອຢູ່ 8,000 ບາດເນາະ ເຮົາກະຊິຈ່າຍຄ່າທີ່ເພິ່ນເອົາມາກ່ອນມື້ນັ້ນເທົ່າໃດເກາະ? 5,000 ກວ່າບາດ 3 ລ້ານປາຍ 3 ລ້ານ 1 ແສນເທົ່າໃດ 3 ລ້ານ 1 ແສນປາຍ ມີທັງໄມ້ 48 48 ຄືຊິໄປເອົາສອງເທື່ອ ປູນຂຽວ ປູນແດງ ຕະປຸງຕະປູອີ່ຫຍັງຫັ້ນແຫຼະ ໄມ້ກົບປາ ບໍ່ໄດ້ກໍເອົາມີຄ່າສ້າງໃຫ້ເພິ່ນແຫຼະເນາະ ເພາະວ່າຍັງໄມ້ສາລາອີກເດ້ນີ້ ໜັກອີກທີໜຶ່ງ ເພິ່ນສາລາຍັງບໍ່ໄດ້ເນາະ ພໍຫຼາຍຢູ່ເນາະ ງົບ 30,000 ບາດ 30,000 ບາດ ຊື້ອຸປະກອນຕາມເບິ່ງນີ້ເນາະ ນີ້ຄ່າສ້າງໄປເຄິ່ງໜຶ່ງນີ້ ຄ່າສ້າງເຄິ່ງໜຶ່ງ ເພາະວ່າຕາມທີ່ເຮົາໄລ່ເບິ່ງນີ້ ຊື້ອຸປະກອນຕ່າງໆນີ້ ຊິເບິດຢູ່ຂ້ອຍກັບເຈົ້ານີ້ ຕອນນີ້ຂ້ອຍເຫຼືອຢູ່ 8,000 ຂ້ອຍຊື້ໄປຕົວນີ້ 3,000 ເງິນ 11,000 ເຫຼືອຢູ່ 8 ບາດ ຂ້ອຍກໍຍັງ 8 16,000 16,000 ແຕ່ຊິ 16,000 ມາຊື້ແຜ່ນສາລາບາດ ຈ່າຍຄ່າສ້າງບໍ່ມີບາດ ຄ່າຕົວນີ້ເດ້ ໂຕທີ່ເພິ່ນ ເອົາມາກ່ອນນີ້ 3 ລ້ານປາຍ ເຫຼືອຢູ່ 3,000 ບາດນີ້ເນາະ ເຫຼືອຢູ່ 3,000 ນີ້ກໍເຫຼືອອັນ 11,000 ເນາະ 11,000 ແຕ່ຢູ່ 11,000 ເດ້ນະເງິນເນາະ ແຕ່ວ່າຍັງບໍ່ໄດ້ຫັກຄ່າສ້າງອອກເດ້ພີ່ນ້ອງ ຄ່າສ້າງເພິ່ນເທົ່າໃດກໍ? 15,000 15,000 ໂອ້ຍ ບາດນີ້ເຮັດໄດ້ພີ່ນ້ອງ ເອົ້າ ວັນຈັນຄືເກົ່າ ຍັງວ່າກັນເນາະ ເອົາລົງກ່ອນເນາະ ເອົາລົງກ່ອນ ເຮັດໄດ້ກໍຈັ່ງເວົ້າກັນອີກເທື່ອໜຶ່ງພີ່ນ້ອງເນາະ ເບິ່ງກັນລະ ໂອ້ຍ ໜັກເນາະ ໂອ້ ຂອງແທ້ເດ້ ຍີ່ຫໍ້ດີເດ້ເຈົ້າເດ້ ໂດຍ ມາຕົບ ຕົບ ຕົກ ຕົກຫຼົ່ນພື້ນສີ່ເທື່ອນີ້ກໍບໍ່ແຕກ ຊ່າງເອີຍ ໂອ້ຍ ເວົ້າຖືກກັນເດີຊ່າງເດີ ຕິດໜີ້ຄ່າຊ່າງໄວ້ເດີ ບໍ່ເປັນຫຍັງ ຊ່າງກໍສະບາຍດີນີ້ເນາະ ຊ່າງກໍ ໂອ້ຍ ໂອ້ ຫັກແລ້ວ ຊິຫຼິ້ນບຸນບັ້ງໄຟຢູ່ນີ້ ມາຕິດຄ່າຊົງຄ່າຊ່າງກັນລະບາດເນາະ ໄດ້ແລ້ວບໍ່ຊ່າງບັ້ງໄຟນະ? ອໍ ຈັບຫາງຈູດບໍ່? ຍ່າງກ່ອນ ເນາະ ໂດຍເນາະ ເອົາມາ ໂດຍ ເອົາມາຢູ່ສີ່ແຜ່ນ ແຜ່ນສີ່ ໃບໃຫຍ່ ສີ່ໃບ ສອງ ແຕ່ວ່າບານພັບນຳຫຼັງເດີ ຮ້ານເພິ່ນບໍ່ມີ ໄປຊື້ຮ້ານຫວຽດພຸ້ນແຫຼະ. ໂອ້ ທາງຕູ້ພໍ່ເພິ່ນໜຶ້ງເຂົ້າພີ່ນ້ອງເນາະ. ໂຊຟີ ໂຊຟີ ແບບງາມໄປ ໂດຍ. ສົ່ງຕໍ່ ແຮງນີ້ກໍໜ້າຈະພໍດີຢູ່ເນາະ. ສ່ວນນີ້ພີ່ນ້ອງເອີຍ ມາສ່ວນດິນເຂົາ ເປັນພວກບໍ່ມີ ດິນແຖວເຮືອນນັ້ນລະ ບ່ອນບໍ່ມີບໍ່? ດິນ ສ່ວນ ບໍ່ມີ ໄປຫາຢືມໃສກໍບໍ່ມີ. ໂດຍ ນ້ອງໆເພິ່ນໄປເລາະຢືມສ່ວນ ມື້ເຊົ້ານີ້ກໍບໍ່ມີສ່ວນບໍ່? ເນາະ ໂອເຄ ພີ່ນ້ອງເນາະ ເອົາ ກ່ອນອື່ນໝົດແລ້ວເດີ ກໍທັກທາຍສະບາຍດີພີ່ນ້ອງ ສະບາຍດີຄືກັນເບິດສູ່ຜູ້ທຸກຄົນ ພີ່ນ້ອງເອີຍ ພົບພໍ້ເຈີກັນອີກຄືເກົ່າຢູ່ເຮືອນນ້ອງສອນເນາະ ມາດຳເນີນການເນາະ ຫຼັງຈາກຫ່າງຫາຍ ຫ່າງຫຼາຍໄປຫຼາຍມື້ແລ້ວເຖິງບ້ານເນາະ. ໂດຍ ມາເຂົ້າສູ່ວຽກສູ່ງານຕໍ່ບາດນີ້ພີ່ນ້ອງເອີຍເນາະ. ໂດຍ ນ້ອງສອນກໍໄປຫາສວນ ສວນດິນ ເຈົ້າຢູ່ສວນຢູ່ໃສດິນ? ສວນດິນນີ້ກັບດິນພຸ້ນ ສວນດິນຢູ່ຫ້ອງນ້ຳນີ້. ບໍ່ມີດິນ ບໍ່ມີດິນ ບໍ່ມີສວນພ້ອມ. ໂດຍ ມີໄມ້ບໍ່ຊັ້ນ? ຊື້ໝາກສວນມາສົບໃສ່ປຶບ ຄ່ອຍໆມາ ສວນເອົາແລ້ວ. ຈົກເຈົ້າເດ້ຊັ້ນນ້ອງ? ຈົກ ເອົາຈົກເຈົ້ານະຂຸດໃສ່ກະສອບ. ບໍ່ມີແລ້ວຈົກ ບໍ່ມີແລ້ວ. ເອົ້າ ຈົກມື້ນັ້ນຢືມຈົກເຂົາ ຈົກເຂົາກໍຢືມມາມື້ນັ້ນກໍໄດ້ ແລ້ວກັນ. ຈົກເຮົາຢູ່ສວນ. ໂອ້ຍເນາະ ຈົກເຮົາຢູ່ສວນ ຈົກຈອບຢູ່ສວນໝົດເລີຍ. ໂດຍ ໂອເຄ ດຽວອຸ່ນຊື້ມາໃຫ້. ໂດຍ ຈອບກັບສວນເນາະ. ໂດຍ ໄມ້ເອົາ ໄມ້ເອົາ. ໂດຍ ກິນເຂົ້າແລ້ວບໍ່? ຍັງ. ຮັບ ມາກິນເຂົ້າເຊົ້າເລີຍພີ່ນ້ອງ ຕື່ນມາແລ້ວກໍເອົາໄມ້ກັນເລີຍ ສ້າງແລ້ວກໍມາກິນກົບເນາະ. ເຖິງແຕ່ວັນທີລອງລົມເນາະ ກັບແມ່ເພິ່ນຫັ້ນແຫຼະພີ່ນ້ອງເນາະ ລົມງົບທາງເຮືອນນ້ອງສອນ. ເລື່ອງປານີ້ເອົາເຂົ້າແລ້ວເນາະ ເພາະວ່າຖ້າບໍ່ມີນ້ຳປະປານີ້ກະເທພື້ນບໍ່ໄດ້ເນາະ ຕ້ອງເຮັດ ຕ້ອງມີນ້ຳປະປາເນາະ ຊ່າງເນາະ. ແມ່ນລະ. ເອົາ ສະບາຍດີຊ່າງກ່ອນພີ່ນ້ອງເອີຍ. ໂອ້ຍ ສະບາຍດີ. ໂອ້ຍ ຊ່າງແຫຼະ ຖິ້ມແຕ່ຄ້ອນລົງລະວັງໄດ໋ເນາະ. ໂອ້ຍ ຈະວ່າສະບາຍດີແລ້ວກໍຖິ້ມຕຸ້ຍໂລດ ໃສ່ແຊຫົວໂປຣຕີນນັ້ນ. ກຳລັງວ່າ ພໍດີລະ ຈ່າຍຄ່າຊ່າງໃຫ້ຂ້ອຍເຈັບນີ້. ມີແຕ່ຊິເອົາລາວຢ່າງດຽວນີ້ເນາະ. ແມ່ນ ຄືລ່າສຸດທາງຊ່າງກໍໄປເອົາເຄື່ອງມາເນາະ. ເອົາມາແລ້ວ ຮ້ານລະອຽດເນາະ ຮ້ານພໍ່ບ້ານເພິ່ນເນາະ ຮ້ານພໍ່ບ້ານວັດ. ທັງໄມ້ທັງຫຍັງນີ້ເນາະ ທີ່ສັ່ງມາກ່ອນເນາະ. ແມ່ນແລ້ວ ປູນນຳແດ່ເນາະ. ດຽວກໍໄປຖາມເພິ່ນ ແລ້ວກໍຍັງບໍ່ຈ່າຍເງິນພີ່ນ້ອງເນາະ ກໍເລີຍມາຖາມທາງຊ່າງຕື່ມ ຄືທາງລູກຈັນພຸ້ນແຫຼະພີ່ນ້ອງ. ເຮົາຖາມຊື່ ຍັງແຜ່ນໄມ້ເຊລາອີກເນາະ. ແມ່ນລະ ແຜ່ນໄມ້ເຊລາ. ຍັງບໍ່ໄດ້ໄລ່ເນາະ. ເອົາປະມານ 25 ແຜ່ນກ່ອນກໍໄດ້ 25 ແຜ່ນເນາະ 25 ແຜ່ນ 25 ແຜ່ນ ແຜ່ນ 120,000 3,000,500,000 ບາດ ເບິດພໍດີ 5,000 ບາດ ບໍ່ພໍຊ້ຳກັບຕົວເກົ່າ. ລຸງເຫຼືອຢູ່ 3,000 ເລີຍ ຂອງຂ້ອຍຢູ່ 8,000 ດຶງມາໃສ່ ຂອງຂ້ອຍເຫຼືອຢູ່ ສອງ ສາມ ເຫຼືອຢູ່ເຈັດບາດ ເຫຼືອຢູ່ເຈັດ ບໍ່ແມ່ນ ເຫຼືອຢູ່ຫົກ ຍັງບໍ່ໄລ່ບານພັບ ອີ່ຫຍັງຕ່າງໆອີກເນາະ. ຈາກຟັງແລ້ວອຸ່ນໃຈແລ້ວພີ່ນ້ອງ ໄປລະ ຊ່າງເລີ່ມໜີແລ້ວພີ່ນ້ອງເນາະ ເລີ່ມໜີແລ້ວເນາະ. ໂອ້ ເອົາ ພີ່ນ້ອງເອີຍເນາະ ດຽວຈັ່ງວ່າກັນ ດຽວໃຫ້ນ້ອງຊອນໄປຂັດດອກໃຫ້ຊ່າງເດີ. ໂດຍ ຂັດດອກ ດອກຫຍັງ? ຮະ? ດອກຫຍັງ? ດອກຫຍັງກໍດອກແລ້ວ ໄປ ບໍ່ມີເງິນຈ່າຍເພິ່ນລະ ໃຫ້ເພິ່ນໄປຮັບຈ້າງນຳເພິ່ນນັ້ນແຫຼະ ປະສົມປອກປະສົມປູນຫັ້ນແຫຼະເນາະ. ໂດຍ ໄປບໍ່? ໄປ. 15,000 ເດ້. ໂດຍ ປະມານ 10 ລ້ານ. ໂອ້ຍ ຕາຍແລ້ວ 10 ລ້ານເນາະ ເພິ່ນຈົບໜີ້ນີ້ພໍແຮງເນາະ. ໂດຍ ພໍແຮງແລ້ວ ຈັກຫຼັງຄາເຮືອນເລີຍ ປະສົມປອກປະສົມປູນເນາະ. ໂດຍ ເອົາ ພໍດີແລ້ວເຄິ່ງໝູ່ບ້ານພໍດີ. ແມ່ນໆ ເນາະ ຂອບໃຈ ຂອບໃຈຫຼາຍ. ໂດຍເນາະ. ເນາະ ທາງເຮົາກະຊິຂໍຕົວລ່ຳລາພີ່ລານ້ອງກ່ອນກໍແລ້ວກັນພີ່ນ້ອງເນາະ ໃຫ້ທາງອັນບ່າວບຸນ ສາລະວັນເພິ່ນດຳເນີນງານຕໍ່ກໍແລ້ວກັນເນາະ ນ້ອງຊອນ. ໂດຍ ຂອບອົກຂອບໃຈປ້າລຸງ ແລ້ວກໍ ໂດຍ ຂອບອົກຂອບໃຈເດີປ້າລຸງ ທີ່ມາຊ່ອຍ ໂດຍເນາະ ຂອງບ່າວຊອນ. ກະຂອບຄຸນປ້າລຸງທີ່ມາຊ່ອຍທຸກຢ່າງ ໂດຍ ເຮັດເຮືອນໃຫ້ກັບບ່າວຊອນ ກໍຂອບໃຈຫຼາຍໆເດີປ້າລຸງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີສິ່ງດີໆມາຄຸ້ມຄອງ ຂໍໃຫ້ແມ່ຄິດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ ສາທຸ ແລະ ຂໍໃຫ້ FC ທຸກຄົນເດີ ໂດຍ ກະຂອບຄຸນ FC ທຸກຄົນ ທີ່ມາຄອມເມັນ ກະດີໃຈນຳ FC ນຳ ໂດຍ ທີ່ຄອມເມັນໃຫ້ມ່ວນໆຊື່ນໆນະ ໂດຍເນາະ ກະຂອບຄຸນ FC ທຸກຄົນ ເນາະ ໂດຍເນາະ ອ້າຍໄປກ່ອນນ້ອງຫຼ້າເນາະ ໂດຍ ຍັງບໍ່ໄດ້ກິນເຂົ້າເນາະ ໂດຍ ເອົາ ບໍ່ໄດ້ໄປກິນເຂົ້າພ້ອມກັນເນາະ ເອົາ ທາງເຮົາກະຊິຈົບຄລິບແຕ່ພຽງສ່ຳນີ້ແຫຼະພີ່ນ້ອງເນາະ ໃຫ້ທາງລຸງຈັນ ແລະກະທາງບ່າວບຸນສາລະວັນປະສານງານເພິ່ນຕໍ່ພີ່ນ້ອງເນາະ ທາງຊ່າງເພິ່ນວ່າຈັ່ງໃດເນາະ ງົບຂາດເຫຼືອເທົ່າໃດເນາະ ແຕ່ວ່າທີ່ແນ່ໆຂາດ ພີ່ນ້ອງເນາະ ໃຫ້ມອງເຫັນຢາກສົດຢາກຊ່ອຍທາງນ້ອງສອນ ກະຕິດຕໍ່ທາງທີມງານເຮົາເຂົ້າມາໄດ້ພີ່ນ້ອງເນາະ ທາງເຮົາຍິນດີທີ່ຈະເປັນສະພານບຸນໃຫ້ພີ່ນ້ອງເນາະ ກ່ອນອື່ນກະຂໍກາບ ສະບາຍດີພີ່ນ້ອງເນາະ ເອົ້າ ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີພີ່ນ້ອງເນາະ.